ປັດຈຸບັນໄດ້ຈົບການປະມູນໄປແລ້ວ. ປິດປະມູນໄປວັນຈັນຕອນ 10 ໂມງແລງ, ປິດໄປຢູ່ທີ່ 35 ລ້ານກີບ. ປັດຈຸບັນວັນທີ 14 ຄົນທີ່ປະມູນໄດ້ມາເອົາແລ້ວ 10 ໂມງແລງຄືກັນ, ເພາະວ່າມັນເກີດແອັກຊີເດັນຂຶ້ນໜ້ອຍໜຶ່ງ ກໍເລີຍໃຫ້ເວລາລາວມາເອົາໜຶ່ງມື້ເທົ່ານັ້ນ. ກໍຄືວ່າຜູ້ທີ່ປະມູນໄປ 34 ລ້ານກັບ 35 ລ້ານ ເຂົາເຈົ້າໂພສພ້ອມກັນ 1 ນາທີສຸດທ້າຍຄືກັນ, ຕ່າງແຕ່ວ່າຜູ້ 34 ລ້ານຫັ້ນເຮັດຖືກກົດ, ຜູ້ 35 ລ້ານກໍເຮັດຖືກກົດຄືກັນ, ແຕ່ວ່າໄປກົດຕອບກັບຄອມເມັນ ກໍເລີຍເຮັດໃຫ້ຜູ້ 34 ລ້ານລາວແນມບໍ່ເຫັນຄອມເມັນວ່າຮອດ 35 ລ້ານແລ້ວ, ລາວກໍເລີຍຄິດວ່າໄດ້ທັງສອງຊີ້ນະ. ຜູ້ 35 ກໍຄິດວ່າຕົວເອງໄດ້, ຜູ້ 34 ກໍຄິດວ່າຕົວເອງໄດ້. ບັດຈົບປະມູນແລ້ວ ຈຶ່ງມາເຫັນວ່າຜູ້ 35 ລາວຕອບກັບຜ່ານຄອມເມັນ, ກໍເລີຍໄດ້ເກີດການໂຫວດກັນເກີດຂຶ້ນວ່າຄວນໃຫ້ຜູ້ໃດກ່ອນ, ກໍເລີຍຕົກລົງກັນ. ຫຼາຍຄົນກໍວ່າໃຫ້ຜູ້ 34 ເພາະວ່າລາວຄອມເມັນໂພສຫຼັກ, ຫຼາຍຄົນກໍວ່າໃຫ້ຜູ້ 35 ເຖິງລາວຈະບໍ່ໄດ້ໂພສແບບຄອມເມັນແບບເຫັນຊັດ, ແຕ່ວ່າຕອບກັບຄອມເມັນໂຕທີ່ 33 ລ້ານ ມັນກໍຢູ່ໃນໂພສຫຼັກຄືກັນ, ກໍເລີຍວ່າໃຫ້ໂອກາດລາວໜຶ່ງມື້ໃນການມາເອົາໄອດີ. ຖ້າລາວບໍ່ມາເອົາໄອດີພາຍໃນ 10 ໂມງແລງຂອງວັນທີ 14 ກໍຄືໄອດີຈະຕົກເປັນຂອງຜູ້ 34 ລ້ານທັນທີ. ແຕ່ວ່າລາວບໍ່ມາເນາະ, ເກືອບຮອດ 1 ນາທີສຸດທ້າຍລາວຈຶ່ງມາພໍດີ, ລາວກໍເລີຍໄດ້ໄອດີໄປໃນ 1 ນາທີສຸດທ້າຍຄືກັນ. ປະມູນກໍໄປປະມູນຕອນ 1 ນາທີສຸດທ້າຍເນາະ, ບັດມາເອົາກໍມາເອົາ 1 ນາທີສຸດທ້າຍຄືກັນ. ຂອບໃຈຫຼາຍໆ ນ້ອງຊາຍທາງບ້ານດອນກອຍບໍ ຫຼືບ້ານຫຍັງນີ້ແຫຼະ ບໍ່ແນ່ໃຈ, ແຖວ 150 ຕຽງບໍ. ບໍ່ວ່າໃຜຈະໄດ້ໄປກໍຄຸ້ມຢູ່ແລ້ວເນາະ, ໄອດີນີ້ເຕີມໄປບໍ່ຕ່ຳກວ່າ 300 ລ້ານແລ້ວ, ມັນຈົນຊິເກືອບຮອດ 350 ລ້ານແລ້ວໄອດີນີ້. ສະເພາະຈ້າງຄົນແຊຊ່ອຍຕອນປະມູນກັບຍິງແອັດຕອນປະມູນຫັ້ນກໍ 4-5 ລ້ານແລ້ວ, ສ່ຳກັບໄດ້ໄປໃນລາຄາຖືກໆເລີຍ, ເຮົາກໍເຂົ້າເນື້ອເຕັມໆ. ສະເພາະປີ 2025 ກໍເຕີມໄປ 100 ກວ່າລ້ານລະ. ເດືອນແລ້ວນີ້ມີຄົນມາຖາມຊື້ 48 ລ້ານ, ແຕ່ຕອນນັ້ນເຮົາຍັງບໍ່ຢາກຂາຍ, ເຮົາຢາກໄດ້ 50 ລ້ານອັບ ເຮົາຈຶ່ງຂາຍ. ແຕ່ວ່າເດືອນນີ້ຢາກຂາຍ, ແຊັດໄປຖາມລາວ, ລາວຊື້ໄອດີອື່ນໄປລຽບຮ້ອຍ, ກໍເລີຍຄ້ານໂພສຂາຍໃໝ່, ກໍເລີຍເປີດປະມູນຈົນມາຮອດປັດຈຸບັນ ຈົບໄປແລ້ວ 35 ລ້ານກີບ.